ດຶງຂຶ້ນເລີຍ. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ວັນນີ້ກໍເປັນວັນໃໝ່ເນາະ ເວລາ 7 ໂມງເຊົ້າ. ບັນຍາກາດຍາມເຊົ້ານີ້ຄ່ອນຂ້າງເຢັນ ແລ້ວກໍມີເມກໝອກປົກຄຸມເນາະ. ວັນນີ້ເຮົາກໍຊິມາສືບຕໍ່ເຮັດຖຽງເນາະ ແລ້ວກໍຊິມາເບິ່ງອັນນັ້ນ ກະສອບມັນທີ່ເຮົາປົກໄວ້ ເພາະວ່າມື້ວານນີ້ນີ້ຝົນຕົກແຮງ. ຝົນຕົກເປັນຄັ້ງທຳອິດຂອງເດືອນ 3 ມານີ້ ຜ່ານມານີ້ບໍ່ເຄີຍຕົກ. ມື້ວານນີ້ແຫຼະເປັນວັນທຳອິດທີ່ຝົນຕົກຕັ້ງແຕ່ລະດູໜາວເຂົ້າມາ ຊິຮອດລະດູຮ້ອນນີ້ ມື້ວານນີ້ມັນເລີ່ມຕົກເນາະ. ໂອເຄ ມີແຕ່ເຮົາຊິຍ່າງໄປເບິ່ງອັນນັ້ນ ກະສອບມັນກ່ອນເນາະ ວ່າມັນຈະປຽກຫຼືບໍ່. ເມື່ອຝົນຕົກແລ້ວນີ້ ດິນນີ້ຄ່ອນຂ້າງປຽກຊຶມແລ້ວ ມັນບໍ່ແຫ້ງແລ້ງຄືແຕ່ກ່ອນ. ແຕ່ກ່ອນນີ້ ໂອ້ ເຮົາເບິ່ງອັນໜ້າດິນນີ້ແຫ້ງແລ້ງຂະໜາດ ມີແຕ່ດິນແຂງ. ມາເບິ່ງຕອນເຊົ້າວັນນີ້ນີ້ ດິນໜ້າຈະອ່ອນແລ້ວ. ແຕ່ຊິຖາມວ່າດິນນີ້ປຽກເບິດຫຼືບໍ່ ຕອບເລີຍວ່າຍັງ. ມັນປຽກສ່ຳໃດສ່ຳໜຶ່ງ ເພາະວ່າອັນດິນມັນຍັງກືນນ້ຳຢູ່. ນີ້ໆ ດິນຍັງບໍ່ທັນປຽກເບື້ອງລຸ່ມ ແຕ່ວ່າກໍຝົນຕົກແຮງໃດມື້ຄືນນີ້ ມື້ວານນີ້. ບັດຝົນຕົກມານີ້ ເຮົາເຫັນເລີຍເນາະ ຍອດມັນ ມັນແຕກຂຶ້ນມາເນາະ ມັນໄທ. ອັນນີ້ເຮົາຫຼົກບໍ່ເບິດ ເພາະວ່າລາຄາມັນຕ່ຳຫຼາຍ ປະໄວ້ປີຕໍ່ໄປອີກ ເຮົາຫຼົກຕໍ່. ອັນນີ້ບ່ອນໜຶ່ງເຮົາປົກໄວ້ ເຮົາມາເປີດເບິ່ງວ່າມັນປຽກຫຼືບໍ່ເນາະ. ປົກໄວ້ແຕ່ຜ້າບັດ. ມັນໜ້າຈະບໍ່ປຽກຢູ່. ນ້ຳຝົນມັນຍັງຕິດໃສ່. ຕາກໄວ້ເລີຍ. ໂອ້ ບໍ່ປຽກຢູ່ ແຕ່ວ່າມັນອົບເອົ້າ. ກະສອບມັນນີ້ອຸ່ນ. ແນວນີ້ແຫຼະເຮັດໃຫ້ອັນນັ້ນ ມັນທີ່ເຮົາຍັດໃສ່ກະສອບນີ້ ເວລາເຮົາເອົາໄປຂາຍ ເຂົາເຈົ້າວ່າບໍ່ແຫ້ງ ເຮົາຕາກບໍ່ແຫ້ງ. ທີ່ຈິງນີ້ເຮົາຕາກແຫ້ງ ແຕ່ວ່າເຮົາເອົາອັນນັ້ນແຜ່ນຢາງມາປົກໄວ້ ເມື່ອແດດສ່ອງມາ ມັນກະກະທົບໃສ່ຄວາມຮ້ອນ ເຮັດໃຫ້ອັນ ມັນທີ່ເຮົາຕາກແຫ້ງອັນນີ້ມັນອ່ອນຄືນເນາະ ມັນມີໂອກາດມັນເນົ່າ. ຈັກພານເຮົາກໍປົກໄວ້ ເອົາອັນນັ້ນແພຢາງທີ່ພີ່ເດຝາກມາໃຫ້ເນາະ ມາປົກໄວ້. ໂອ້ ມັນເປັນຈັ່ງຊີ້ ຢ້ານວ່າແພຢາງອັນນີ້ຈີກ ນ້ຳມັນຂັງນີ້ ຢ້ານວ່າມັນຊິຈີກບ່ອນນີ້ ບ່ອນມັນຫຼ່ຽມນີ້. ດຶງຂຶ້ນເບິ່ງນ້ອງໃຫຍ່ ດຶງຂຶ້ນ ດຶງຂຶ້ນ. ຄ່ອຍໆ ຄ່ອຍໆ ໃຫ້ມັນລົງເບື້ອງນັ້ນ. ນີ້ໆ ໂອ້ ຈີກ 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 ຈີກ. ບໍ່ຕ້ອງດຶງແຮງ. ນີ້ ສົນເບື້ອງນີ້. ຄ່ອຍດຶງຂຶ້ນ ຄ່ອຍດຶງຂຶ້ນ ມັນຊິຈີກ. ນ້ຳຝົນອອກເບິດ. ແພຢາງຕາກໄວ້ໃຫ້ມັນແຫ້ງ. ຜ້າບັດນີ້ປຽກ ເຮົາຕ້ອງຕາກໄວ້ ແລ້ວກໍຊິຍ່າງໄປເບິ່ງກະສອບມັນທີ່ເຮົາໄວ້ຢູ່ແຄມສວນຫັ້ນເນາະ ໃກ້ໜ້າຜາທາງ ຢູ່ຫັ້ນນີ້ຫຼາຍກະສອບເຮົາກອງໄວ້. ອັນນີ້ເຮົາກອງໄວ້ 20 ປາຍກະສອບ. ດຶງເລີຍ ຜ້າບັດຫັ້ນອອກ ເພື່ອບໍ່ໃຫ້ມັນອົບເອົ້າ. ພໍໄດ້ລະບາຍໄວ້ນ້ຳຝົນ ແຕ່ວ່າຝົນຕົກຄັ້ງທຳອິດມັນໜ້າຈະບໍ່ໄຫຼງ່າຍເນາະ ເພາະວ່າດິນມັນຍັງກືນນ້ຳຢູ່. ຖ້າວ່າມັນຕົກຫຼາຍຄັ້ງນີ້ ມີນ້ຳຝົນມັນຈະໄຫຼແນ່ນອນ. ໂອ້ ນີ້ ມັນອ່ອນນີ້ ມັນບໍ່ແຂງ ລັກສະນະຄືມັນບໍ່ແຫ້ງ. ໂອ້ ຢ້ານວ່າເຂົາເຈົ້າບໍ່ເອົາແລ້ວແນວນີ້. ເຂົາວ່າເຮົາຕາກບໍ່ແຫ້ງແລ້ວອັນນີ້. ດຶງອອກອີກ. ມັນອ່ອນ. ດຶງຂຶ້ນເລີຍ ບໍ່ໃຫ້ມັນອົບຫຼາຍ ປ່ອຍໄວ້ອາກາດເຢັນ ໃຫ້ມັນລະບາຍ ມັນຖ່າຍເທອາກາດ. ເພາະວ່າກະສອບມັນນີ້ ມັນຮ້ອນ ມັນອຸ່ນ. ເຮົາຕາກຄືນອີກ ເພາະວ່າມັນຖືກນ້ຳຝົນ ມັນປຽກ ຕ້ອງໄດ້ຕາກຄືນ. ກະສອບໂຕເຮົາໄວ້ເບື້ອງເທິງຫັ້ນມັນປຽກ ຖືກນ້ຳຝົນ ເພາະວ່າເຮົາບໍ່ໄດ້ເອົາຜ້າຢາງມາປົກ ເຮົາປົກແຕ່ຜ້າບັດອັນນີ້ ຜ້າບັດນີ້ມັນຮົ່ວເນາະ ບາງບ່ອນ ກໍເລີຍມັນປຽກ ຢ້ານວ່າຄົນຫວຽດບໍ່ເອົາ. ມັນຮ້ອນ. ຢູ່ໃນ ມີໂອກາດມັນເນົ່າເນາະ ກໍເລີຍຕາກຄືນ. ວັນປຽງແຕກປອນໃບ. ອ່ະ ແອດຊິໄວ້. ໂອ້ຍ ກະລຳບາກແທ້ ລາຄາກະຕ່ຳລົງ ແຕ່ເຮົາເຮັດນີ້ໜັກໜາ ໜັກໜາສາຫັດອີ່ຫຼີ. ຖ້າວ່າຄົນຫວຽດມາເອົາມື້ກ່ອນນັ້ນນີ້ ມັນບໍ່ເປັນແບບນີ້ດອກ. ແຕ່ວ່ານີ້ນີ້ ມື້ວານນີ້ຝົນຕົກແຮງ ປຽກເລີຍບ່ອນນີ້ ບ່ອນທີ່ມັນປຽກນີ້ແຮງ ຮ້ອນແຮງ. ນີ້ຕ້ອງໄປຕາກໄວ້ອີກສອງມື້ສາມມື້ ແລ້ວຈຶ່ງຄ່ອຍຍັດໃສ່ກະສອບຄືນ. ຕາກໄວ້ສອງຜ້າບັດ ຜ້າບັດນີ້ກັບຜ້າບັດນັ້ນ 10 ປາຍກະສອບ ເອົາມາຕາກ. ໂຕເບື້ອງລຸ່ມຫັ້ນແຄ່ແນ່ ມັນບໍ່ປຽກ ມີແຕ່ເບື້ອງເທິງມັນປຽກ. ຖ້າວ່າແດດແຮງປະມານສອງມື້ ເຮົາຕາກໜ້າຈະແຫ້ງ ເພາະວ່າມັນກະບໍ່ໄດ້ປຽກທຸກບ່ອນ ມັນປຽກແຕ່ບາງບ່ອນ ບ່ອນທີ່ຜ້າບັດຮົ່ວ. ຖ້າວ່າຄົນຫວຽດມາມື້ນີ້ນີ້ ໂຕເຮົາຕາກອັນນີ້ເຮົາຈະບໍ່ໄດ້ຂາຍ ມັນແຕ່ຊິຂາຍໂຕນັ້ນຫັ້ນເນາະ ກັບໂຕຢູ່ເທິງ ໂຕຢູ່ເທິງກໍບໍ່ປຽກເນາະ. ກວ່າຊິໄດ້ເງິນ 10-20 ພັນນີ້ບໍ່ແມ່ນຂອງງ່າຍເດີພີ່ນ້ອງເອີຍ. ເຮັດອີຫຼາກອີເຫຼືອ ລອດລົ້ມລອດຕາຍນະ ມັນຈຶ່ງໄດ້. ແຕ່ວ່າເຮົາເອົາໄປໃຊ້ຈ່າຍນີ້ບໍ່ພໍເທົ່າໃດເນາະ. ຕາກໄວ້ຕັ້ງແຕ່ເຊົ້າເລີຍ. ເຮົາຕາກອັນມັນແລ້ວນີ້ ກັບໄປເຮັດຖຽງຄືນ. ໃນເສົາກາງນີ້ມີເສົາຄ້ຳອີກ ເຮົາໃສ່ ຖ້າວ່າເຮົາຈະບາກເສົາອັນນີ້ນີ້ ເສົາອັນນີ້ມັນນ້ອຍເນາະ ກໍເລີຍຕ້ອງເອົາໄມ້ມາຄ້ຳໃສ່ ເພາະວ່າຢູ່ນີ້ນີ້ເຮົາໃສ່ເຄື່ອງໜັກແດ່ເນາະ. ເຮັດແບບນີ້ ຄ້ຳໄວ້ ແລ້ວກໍເອົາຕະປູມາຕອກໃສ່. ພໍດີເລີຍສ່ຳນີ້. ສົາຄ້ຳນີ້ເຮົາບໍ່ໄດ້ໃສ່ຕີນ ອັນນີ້ນີ້ຝັງລົງດິນເລີຍ. ເຮົາໃສ່ຕົງ ແລ້ວກະເອົາຕະປູມາຕອກລຽບຮ້ອຍ. ຄວາມກວ້າງຂອງຖຽງໄຮ່ທີ່ເຮົາເຮັດປີນີ້ນີ້ກະກວ້າງກວ່າປີກາຍ. ອັນນີ້ທຸກຄົນສັງເກດເບິ່ງ ນີ້ ກະພາກໂຕເກົ່າເນາະ ເບື້ອງນັ້ນກະບໍ່ຮອດ. ເຮົາເພີ່ມຄວາມກວ້າງໜ້ອຍໜຶ່ງເນາະ ແລ້ວກະເສົາກະໃຫຍ່ກວ່າໂຕປີກາຍປີກ່ອນເນາະ. ຖຽງທີ່ເຮົາເຮັດປີນີ້ນີ້ແຂງແຮງກວ່າປີກາຍປີກ່ອນເນາະ. ເຮົາຊິເອົາອັນນັ້ນ ກະຟາກທີ່ເຮົາແຊ່ໄວ້ໃນໜອງຫັ້ນ ເອົາອອກມາຕາກໄວ້ເນາະ ເພາະວ່າເຮົາແຊ່ໄວ້ກະດົນແລ້ວເນາະ ໜ້າຈະໄດ້ເດືອນໜຶ່ງແລ້ວ. ແລະ ຊິລໍຖ້າເບິ່ງວ່າຄົນຫວຽດເຂົາຈະມາຊື້ອັນນັ້ນ ມັນຂອງເຮົາຫຼືບໍ່ເນາະ. ບ່ອນນີ້ເຮົາແຊ່ໄວ້ພຸ້ນ ແຊ່ໄວ້ກະພາກ. ໃຫ້ນ້ອງແຍກລົງ ລົງໜອງ ແລ້ວກະເອົາອອກອັນນັ້ນ ກະພາກທີ່ເຮົາແຊ່ໄວ້. ເອົາຫີນຫັ້ນອອກກ່ອນ ຫີນທີ່ເຮົາເຕັງໄວ້. ໂອ້ ຫອຍນີ້ກະຫຼາຍຂະໜາດ ມັນມາຈັບໃສ່ກະພາກທີ່ເຮົາແຊ່ໄວ້. ມັນມີກິ່ນ ກິ່ນບູດໆ ກິ່ນແບບນີ້ແຫຼະ ມອດມັນຈຶ່ງບໍ່ເຈາະບໍ່ກິນ. ເອົາຫອຍຫັ້ນອອກກ່ອນ. ລ້າງສ່ຳໃດສ່ຳໜຶ່ງ. ຮົາເກັບເອົາມາຕາກໄວ້ປະມານ 3-4 ມື້ ຈຶ່ງຄ່ອຍເອົາມາປູໃສ່ຖຽງ. ສຳລັບວັນນີ້ເຮົາເຮັດໄວ້ສ່ຳນີ້ກ່ອນ ປະມື້ຕໍ່ໄປອີກ ເຮົາສືບຕໍ່. ຄົນຫວຽດກໍບໍ່ມາຊື້ມັນເນາະ ມີແຕ່ຊິຍ່າງກັບບ້ານແລ້ວບາດນີ້ ພໍດີ 12 ໂມງ.